ເຈົ້າ ສະບາຍດີ, ຄລິບນີ້ເຮົາຈະມາຮຽນຮູ້ເບິ່ງວິທີການຊື້ເລກເນາະ ຈາກແອັບສ້າງຄຳ ແລະ ວິທີການສ້າງລາຍໄດ້. ເຊິ່ງຈະເປັນແນວໃດນັ້ນ ເຮົາໄປເບິ່ງນຳກັນໄດ້ເລີຍ. ໂອເຄ. ກ່ອນອື່ນໝົດ, ຫຼັງຈາກທີ່ເຮົາດາວໂຫຼດແອັບສ້າງຄຳມາໄວ້ໂທລະສັບແລ້ວ, ໃຫ້ເຮົາກົດເຂົ້າໄປໄດ້ເລີຍ. ໃນເມື່ອກົດເຂົ້າມາແລ້ວຈະເປັນໜ້າຕ່າງແບບນີ້ເນາະ. ເຮົາມາເບິ່ງເມນູຕ່າງໆຂອງແອັບສ້າງຄຳເນາະ, ກໍຈະມີຫຼາກຫຼາຍ, ບໍ່ວ່າຈະເປັນເຮົາຈະຂໍພອນ ຫຼືວ່າວົງລໍ້ລຸ້ນໂຊກເນາະ ຫຼືວ່າແນະນຳໝູ່ ຄູປອງ ແລ້ວກະຈະມີໄລຟ໌ສົດ. ແຖບອັນລຸ່ມດ້ານສຸດ ມັນກໍຈະມີຢູ່ສອງ ສີ່ ຫ້າເມນູເນາະ, ມັນຈະມີໜ້າຫຼັກແບ່ງປັນ ຊື້ຫວຍ ແລ້ວກໍສາມາດເບິ່ງບິນເລກ ແລ້ວກໍຜົນຫວຍອອກ. ບັດນີ້ເຮົາມາເບິ່ງວິທີການຊື້ເລກເນາະ, ໃຫ້ເຮົາສັງເກດເບິ່ງບ່ອນວ່າ ບ່ອນຊື້ຫວຍເນາະ ຢູ່ແຖບລຸ່ມສຸດ ບ່ອນຕົວຊ້າງສີດຳນີ້ເນາະ, ບ່ອນຊື້ຫວຍ ເຮົາກົດເຂົ້າໄປໄດ້ເລີຍ. ໃນເມື່ອເຂົ້າມາແລ້ວ ມັນຈະເປັນໜ້າຕາແບບນີ້, ໃຫ້ເຮົາສັງເກດເບິ່ງວ່າ ບ່ອນຊື້ເລກເນາະ, ບ່ອນອັນປ່ອນເລກນີ້ ຕົວຢ່າງເຮົາຈະຊື້ເລກຫົກໂຕ ຫຼືວ່າຫ້າໂຕ ສີ່ໂຕ ສາມໂຕ ສອງໂຕ, ໂຕນີ້ໄດ້ຄົບວົງຈອນເນາະ. ວ້າວ. ເຊິ່ງອັນດ້ານຂ້າງນີ້ມັນຈະມີຢູ່ບ່ອນຕຳລາ ແລ້ວກໍຈະມີເລກສຸ່ມ. ເຮົາລອງເຂົ້າໄປເບິ່ງບ່ອນຕຳລາເບິ່ງກ່ອນເນາະ ເພື່ອຄວາມເຂົ້າໃຈຂຶ້ນຕື່ມອີກ. ໃນເມື່ອເຮົາເຂົ້າມາໜ້າຕ່າງນີ້ແລ້ວ ຈະເປັນແນວນີ້ເນາະ, ໂຕຕຳລາ, ເຊິ່ງເຮົາມັກໂຕໃດ ເລກໂຕໃດ ເຮົາກໍສາມາດກົດເອົາໄດ້ເລີຍເນາະ. ອັນນີ້ແມ່ນໂຕຕຳລາ, ແລ້ວອັນນີ້ແມ່ນເລກສຸ່ມ, ເຮົາກໍກົດເຂົ້າໄປໄດ້ເລີຍ. ເລກສຸ່ມນີ້ ຄືຕົວຢ່າງເຮົາຈະສຸ່ມເລກຫ້າໂຕ ຫົກໂຕເນາະ, ໂຕນີ້ກໍໄດ້ເນາະ. ເບິ່ງ ເຮົາຍ້ອນກັບໄປເບິ່ງຕື່ມບາດໜຶ່ງ. ບັດນີ້ເຮົາມາເຂົ້າໃຈຢ່າງເລິກເຊິ່ງຕື່ມບາດໜຶ່ງ ຄືການກົດເລກ, ຄືຕົວຢ່າງວ່າເຮົາຈະຊື້ເລກ ຫຼືວ່າເຮົາມັກເລກໂຕໃດ, ເຮົາກົດໄປບ່ອນປ່ອນເລກໂຕນີ້ເລີຍ. ຕົວຢ່າງເຮົາມັກເລກຊ້າງເນາະ, ເຮົາກົດຂຶ້ນມານີ້ ມັນຈະເດ້ງຂຶ້ນມານີ້. ຄືຕົວຢ່າງເຮົາຈະເອົາເຕັມນາມກໍໄດ້ເນາະ ໂຕນີ້, ແຕ່ຫຼັກໆແລ້ວໃຫ້ເຮົາເບິ່ງບ່ອນຈຳນວນເງິນນີ້ເນາະ, ຄືເຮົາຈະເອົາໂຕເທົ່າໃດ. ຄືເບິ່ງ ຂ້າພະເຈົ້າຈະລອງເອົາໂຕ 5000 ເບິ່ງ. ໃນເມື່ອເຮົາແຕະບ່ອນເງິນນີ້ແລ້ວ ຈຳນວນເງິນກໍຈະໂຊຂຶ້ນມານີ້ເນາະ, ເອົາ 1000 ກີບ 5000 10000 20000 50 ແສນໜຶ່ງ ອັນນັ້ນກໍເວົ້າກັນໄປ. ແຕ່ຄັນມັນບໍ່ມີຈຳນວນຢູ່ນີ້ ເຮົາຢາກເອົາຕາມຈຳນວນຂອງເຮົາ ເຮົາກໍສາມາດລົບເນາະ. ເຊິ່ງຂ້າພະເຈົ້າຈະເອົາໂຕເບິ່ງ 7000 ເນາະ, ເຮົາກໍຂຽນ 7000. ໂອເຄ ແລ້ວມັນກໍສາມາດເພີ່ມໄດ້ເລີຍເນາະ, ໂຕອັນສີຂຽວຢູ່ເບື້ອງຂວານີ້ ກົດເພີ່ມ ແລ້ວມັນກໍຈະລິງເຂົ້າມານີ້ເນາະ. ນີ້ຄືເມື່ອກີ້ເຮົາກົດ ມັນກໍຈະເປັນຢູ່ 7000. ແລ້ວບັດນີ້ຄືເຮົາຢາກເອົາເລກສຸ່ມເນາະ, ເຮົາກໍກົດໄປບ່ອນເລກສຸ່ມ. ເຊິ່ງຂ້າພະເຈົ້າຈະເອົາເລກຫົກໂຕເນາະ, ເຮົາເບິ່ງສຸ່ມເລກອັນເລກຊ້າງເມື່ອກີ້ເນາະ, ກົດເຂົ້າໄປບ່ອນນີ້ ເອົາ 13. ໂອເຄ ແລ້ວຈຳນວນເຮົາຈະເອົາເທົ່າໃດກໍໄດ້ເນາະ, ເອົາ 10000 ຫຼື 20000. ຂ້າພະເຈົ້າຈະເອົາ 20000 ເນາະ, 20000. ແລ້ວຈຳນວນເງິນເອົາໂຕລະ 1000 ເນາະ. ໃນເມື່ອປ້ອນແລ້ວ ແລ້ວເຮົາກົດຕົກລົງ. ໂອເຄ ມັນກໍຈະເດ້ງຂຶ້ນມາໜ້າຕ່າງເປັນແບບນີ້. ຖ້າເຮົາຈະຊື້ຕື່ມເນາະ ເຮົາກໍສາມາດກົດໄປບ່ອນປ່ອນເລກນີ້ໄດ້ຕື່ມ. ສົມມຸດເຈົ້າເລກໄກ່ເນາະ 28. ໂອເຄ ກົດເຂົ້າໄປບ່ອນເງິນນີ້ຄືເກົ່າ, ເອົາໂຕລະ 10000 ເນາະ, ກົດ 10000 ແລ້ວກໍກົດໄປບ່ອນເຕັມນາມເນາະ, ກົດເຂົ້າໄປ. ໃນເມື່ອເຮົາພໍແລ້ວເນາະ ກັບການທີ່ເຮົາຈະຊື້ຕາມຄວາມຕ້ອງການຂອງເຮົາ, ເຮົາກໍເຂົ້າໄປບ່ອນຊຳລະເງິນ ບ່ອນດ້ານລຸ່ມສຸດເນາະ, ໂຕສີເຫຼືອງນີ້ ກົດເຂົ້າໄປ. ໃນເມື່ອມາຂັ້ນຕອນນີ້ແລ້ວ ໃຫ້ເຮົາທຳຄວາມເຂົ້າໃຈຕື່ມອີກເນາະ, ເພາະວ່າຄືຈຳນວນເງິນທີ່ເຮົາຊື້ເລກເມື່ອກີ້ແລ້ວ ໃນເມື່ອເຮົາກົດຊຳລະແລ້ວ ມັນຈະລິງເຂົ້າມາເປັນແບບນີ້. ໃຫ້ເຮົາມາເບິ່ງບ່ອນມູນຄ່າທີ່ເຮົາຊື້ເນາະ, ໂຕນີ້ຈະເປັນຢູ່ 80000 ແລ້ວເຮົາກໍຈະມີສ່ວນຫຼຸດເຖິງ 8000 ກີບເນາະ, ລວມເງິນຕ້ອງຈ່າຍນີ້ແມ່ນ 72000. ຖ້າເຮົາມີຄະແນນ ເຮົາສາມາດຊຳລະດ້ວຍຄະແນນໄດ້ເນາະ. ໃນເມື່ອເຮົາກົດໄປບ່ອນຄະແນນຫັ້ນ ມັນກໍຈະລິງໄປ BCL One ຂອງເຮົາ. ຖ້າເຮົາບໍ່ມີຄະແນນ ເຮົາກໍສາມາດຈ່າຍຕາມທະນາຄານທີ່ທາງແອັບສ້າງຄຳຮັບຮອງເນາະ. ເຊິ່ງຂ້າພະເຈົ້າຈະອັນຍົກຕົວຢ່າງ ຄືເຮົາຈ່າຍທາງ BCL One ເນາະ, ກົດເຂົ້າໄປບ່ອນ BCL One ແລ້ວລະບົບກໍຈະລິງເຂົ້າໄປເນາະ, ແລ້ວໃຫ້ເຮົາທຳການຊຳລະຕາມນັ້ນໄດ້ເລີຍ. ຂັ້ນຕອນຕໍ່ໄປ ເຮົາໄປເບິ່ງວິທີການສ້າງລາຍໄດ້ຈາກແອັບສ້າງຄຳ. ໃນເມື່ອເຮົາເຂົ້າແອັບມາແລ້ວ ໃຫ້ເຮົາເຂົ້າໄປບ່ອນແນະນຳໝູ່. ໃນເມື່ອມາໜ້າຕ່າງນີ້ແລ້ວ ໃຫ້ເຮົາສັງເກດເບິ່ງບ່ອນເງື່ອນໄຂເນາະ, ກົດເຂົ້າໄປ. ເຮົາມາທຳຄວາມຮູ້ຈັກເຂົ້າໃຈຕື່ມເນາະ. ຄືທ່ານຊື້ເລກເອງ ເຮົາຈະໄດ້ຮັບສ່ວນຫຼຸດທັນທີເນາະ 10 ເປີເຊັນເນາະ. ວ້າວ ຖ້າເຮົາຊື້ເລກດ້ວຍຕົວເອງ. ຄືເຮົາແນະນຳໝູ່ຊັ້ນທີໜຶ່ງ ເຮົາຈະໄດ້ຢູ່ 6 ເປີເຊັນເນາະ. ແລ້ວໂຕຊັ້ນທີສອງນີ້ ມັນຈະແມ່ນກ່ຽວກັບ ຄື ເພື່ອນຂອງເຮົາເນາະ ຫຼືວ່າທີມງານຂອງເຮົາຕໍ່ເນາະ ຕໍ່ຈາກຜູ້ທີໜຶ່ງຫັ້ນ ຄືເຂົາເຈົ້າເຄື່ອນໄຫວ ເຂົາເຈົ້າຊື້ເລກ ເຮົາກໍຈະໄດ້ຢູ່ 2% ເນາະ ເຊິ່ງຕົວນີ້. ແລ້ວບັດນີ້ເຮົາກັບໄປຍ້ອນເບິ່ງລະຫັດທີ່ເຮົາຈະສາມາດສ້າງລາຍໄດ້ເນາະ ກໍຄືຕົວນີ້ເລີຍ ຄືລະຫັດອ້າງອີງຂອງທ່ານແມ່ນໂຕເທິງສຸດ ຄືມັນຈະມີ 2 4 6 ມີແປດຕົວເລກເນາະ ລະຫັດແນະນຳ ເຊິ່ງທຸກຄົນຈະມີໝົດເນາະ. ອັນນີ້ຫຼັງຈາກທີ່ເຮົາດາວໂຫຼດແອັບມາແລ້ວ ລະຫັດຕົວນີ້ກໍຈະມີຂອງເຮົາເປັນຕົວເອງເລີຍ. ການທີ່ເຮົາຈະມີລາຍໄດ້ ເຮົາຕ້ອງເອົາລະຫັດຕົວນີ້ເນາະ ໄປແນະນຳໝູ່ຄູ່ ຫຼື ຄົນຮູ້ຈັກ ຫຼືວ່າຄົນທີ່ມັກຊື້ເລກເນາະ ແລ້ວເຮົາກໍແນະນຳເຂົາເຈົ້າດາວໂຫຼດແອັບ ແລ້ວເຮົາກໍເອົາລະຫັດຕົວນີ້ໄປແນະນຳໃຫ້ເຂົາເຈົ້າໃສ່ ຄືເຂົາເຈົ້າເຄື່ອນໄຫວ ຄືຊັ້ນທີໜຶ່ງ ກໍຈະໄດ້ຢູ່ 6% ຄືຊັ້ນທີສອງ ເຮົາກໍຈະໄດ້ຢູ່ 2%. ຄິດວ່າແອັບສ້າງຄຳນີ້ໃຊ້ດີ ໃຊ້ຄັກ ເຮົາກໍສາມາດແບ່ງປັນເນາະ ໃຫ້ຕໍ່ໆໄປ ເພາະວ່າແອັບສ້າງຄຳນີ້ມັນຈະສະດວກສະບາຍໃນການໃຊ້ຊື້ເລກ ຊື້ຫວຍ ເພາະວ່າມັນຈະມີສ່ວນຫຼຸດ ແລ້ວກໍສາມາດເຮັດໃຫ້ເຮົາສາມາດສ້າງລາຍໄດ້ໄດ້ຕື່ມເນາະ ໂດຍທີ່ເຮົາບໍ່ໄດ້ລົງທຶນຈັກກີບ. ເຊິ່ງຄລິບນີ້ກໍຈົບພຽງເທົ່ານີ້. ຖ້າຫາກທ່ານຄິດວ່າຄລິບນີ້ມີປະໂຫຍດ ກໍຝາກກົດຕິດຕາມ ແລະ ແຊໃຫ້ກັບຄົນທີ່ທ່ານຮັກດ້ວຍ. ແລ້ວພົບກັນໃນຄລິບຕໍ່ໄປ. ສະບາຍດີ.